ສະບາຍດີຕອນເຊົ້າທຸກຄົນ. ມື້ນີ້ເປັນເຊົ້າຂອງວັນທີ 5 ເນາະ, ວັນທີ 5 ເດືອນ 10 2025 ທຸກຄົນເດ້. ເຮົາມາສົ່ງແຂກຢູ່ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ. ອອກມາທັກທາຍ ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ມື້ນີ້ເຮົາຊິອັບເດດເບິ່ງການສັນຈອນໃນມື້ນີ້ເນາະ. ມື້ນີ້ເປັນວັນອາທິດທຸກຄົນເດ້. ມື້ວານນີ້ຕອນແລງເຮົາກໍໄດ້ໄປຖ່າຍອັບເດດງານບຸນຊ່ວງເຮືອ. ໂອ້ ນີ້ຕົ້ນຄູນບໍ່ນີ້ເນາະທຸກຄົນເນາະ. ຖ້າມັນອັນນັ້ນມານີ້ອອກດອກງາມເດ້ນີ້ ເພິ່ນກຳລັງປູກຢູ່. ດຽວເຮົາພາເບິ່ງການສັນຈອນເນາະທຸກຄົນ, ເບິ່ງການສັນຈອນໄປ. ເຮົາຊິໄປເບິ່ງອັນນັ້ນມື້ນີ້ນະ ແມ່ນຫຍັງເກາະ ອັນນ່າ ທາງລົດອັນນ່າທຸກຄົນ, ບ່ອນວົງວຽນເນາະ, ບ່ອນທາງວົງວຽນ. ທາງວົງວຽນຢູ່ໜ້າດົງໂດກ ມສ ນະ. ມື້ວານນີ້ເພິ່ນເອົາໃສ່ແລ້ວເດ້, ມື້ວານມື້ຊືນເອົາໃສ່. ບັດນີ້ເອົາໃສ່ແລ້ວລົດຕິດຫຼາຍ ບັດນີ້ທຸກຄົນ, ລົດຕິດຫຼາຍແລ້ວເພິ່ນເອົາອອກ ວ່າແມ່ນຫຍັງປະມານນີ້ແຫຼະ. ດຽວເຮົາຊິເບິ່ງ ມື້ນີ້ລົດບໍ່ຫຼາຍ ມັນຈະເປັນຈັ່ງໃດເນາະ. ລົດບໍ່ຫຼາຍວັນອາທິດນະ. ມື້ນີ້ວັນອາທິດລົດບໍ່ຫຼາຍ. ເບິ່ງການສັນຈອນໄປ. ອັນນ່າ ວົງວຽນໂຕນັ້ນນະ ເຮົາວ່ານີ້ມັນມີຄວາມຈຳເປັນຢູ່ທຸກຄົນ, ແຕ່ວ່າສະພາບແວດລ້ອມມັນຈັ່ງໃດວະ ລົດຍູ້ດຽວເນາະ. ຖ້າເພິ່ນໃສ່ວົງວຽນຕ້ອງປົດໄຟແດງ, ມັນມີທັງໄຟແດງ ແລ້ວກໍມີທັງວົງວຽນຢູ່ນຳດຽວຫັ້ນນະ. ເພິ່ນເອົາລົງເພຈ ຫຼາຍເພຈຢູ່ເນາະ, ມື້ວານນີ້ກໍໄດ້ ເພຈໃຫຍ່ໆ ເພິ່ນກໍໄດ້ລົງເນາະ. ເພາະວ່າຈຸດນັ້ນມັນເປັນຈຸດສິ້ນສຸດຂອງລົດເມດ່ວນ BRT ຫັ້ນເນາະ, ມັນຈະລ້ຽວກັບທຸກຄົນ. ເພິ່ນຄິດຄວາມໝາຍຂອງເພິ່ນຈະໃສ່ວົງວຽນໂຕນັ້ນ ໃຫ້ລົດເມຫັ້ນລ້ຽວກັບໄດ້ເນາະ. ແຕ່ວ່າເມື່ອເອົາໃສ່ແລ້ວ ເພິ່ນເອົາບັງເກີເຫຼືອງຫັ້ນມາອ້ອມໃສ່ຫັ້ນນະ. ບັດນີ້ລົດຕິດ, ບັດນີ້ລົດຍູ້ດຽວຢູ່ໃນຫັ້ນເຕັມ ລົງເພຈລົງຫຍັງເນາະ ຫຼາຍຢູ່. ມື້ວານນີ້ມື້ຊືນຫຼາຍຄົນຫຼາຍທ່ານກໍໜ້າຈະເຫັນນັ້ນແຫຼະ, ເພິ່ນເອົາລົງເພຈລົງຫຍັງຫັ້ນນະ ຍູ້ດຽວຢູ່ເປັນແຖວ. ແຕ່ວ່າຈຸດນັ້ນມັນກໍ ເພິ່ນໃສ່ອັນກໍລ້ຽວກັບເດ້ເນາະ, ລົດໃຫ້ມັນລົດ ຈຸດລ້ຽວກັບຂອງລົດເມດ່ວນຫັ້ນ ຄວາມໝາຍນະ. ມັນມີທາງເຂົ້າໄປມະຫາໄລແຫ່ງຊາດຕົວໜຶ່ງ ມັນອອກມາ ເພິ່ນກໍຍັງໄດ້ມ້າງຫຍັບເຂົ້າໄປເນາະ ແລ້ວກໍເຮັດໃຫ້ມັນລ້ຽວກັບ ເພີ່ມພື້ນທີ່ນະ. ແຕ່ວ່າບັດນີ້ບັດເອົາບັງເກີເຫຼືອງຫັ້ນໄປໃສ່ແລ້ວ ລົດພັດອັນນັ້ນ ບັດນີ້ລົດພັດຕິດ. ບັດນີ້ເຮົາມາມື້ເຊົ້ານີ້ ເຮົາຜ່ານມາເພິ່ນບໍ່ເຫັນລະ ເພິ່ນເອົາອອກລະເນາະ. ດຽວເບິ່ງຕິດຕາມວ່າເພິ່ນຈະແກ້ໄຂແບບໃດຫັ້ນນະເນາະ. ມາມື້ເຊົ້າບໍ່ເຫັນລະ. ມື້ວານມື້ຊືນເຮົາກໍລົງຄລິບໄປເນາະ ວ່າຈຸດນັ້ນເພິ່ນຈະມີວົງວຽນໃໝ່, ແຕ່ວ່າເຮົາມາມື້ເຊົ້ານີ້ເພິ່ນເອົາອອກລະ. ແລ້ວເຮົາກໍເບິ່ງຂ່າວ ເບິ່ງເພຈເບິ່ງຫຍັງ ກໍເຫັນເຂົາເຈົ້າໂພສລົງຫຼາຍຊ່ອງທາງຢູ່ເນາະ, ຜູ້ສັນຈອນກໍໄດ້ ລົດຕິດເດ້ ຍູ້ດຽວຢູ່ຫັ້ນນະ. ດຽວເພິ່ນຈະແກ້ໄຂວິທີໃດຕໍ່ໄປ ລອງຕິດຕາມຮັບຊົມໄປນຳດຽວເຮົາແຫຼະທຸກຄົນ, ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ບາງເທື່ອເຮົາລົງໄປແລ້ວ ບາງຄົນເພິ່ນບໍ່ເຫັນ ໂອ້ ຢູ່ໃສວົງວຽນເຈົ້ານະ ເພິ່ນວ່າຊິວ່າ ບໍ່ໄດ້ມີ ເພິ່ນຊິວ່າເນາະ. ຫຼາຍເພຈຫຼາຍຫຍັງ ຖ້າທ່ານໄດ້ຕິດຕາມຂ່າວສານກໍໜ້າຈະຮູ້ແຫຼະ ມັນມີເນາະ ເພິ່ນເອົາໃສ່ແລ້ວ ແຕ່ວ່າມາບັດນີ້ເພິ່ນເອົາອອກບັດນີ້ ມັນລົດຕິດ ສາເຫດກໍລົດຕິດຫັ້ນແຫຼະ ເພິ່ນຈັ່ງເອົາອອກ. ເບິ່ງວ່າເພິ່ນຈະແກ້ໄຂໄປແນວໃດກໍຄ່ອຍເບິ່ງໄປເນາະ. ແຕ່ຈຸດນັ້ນມັນມີເດ້ທຸກຄົນ ເພາະວ່າມັນລ້ຽວກັບເດ້ ລ້ຽວກັບຂອງລົດເມດ່ວນຫັ້ນນະ. ມື້ນີ້ວັນອາທິດລົດບໍ່ຫຼາຍປານໃດ ສ່ວນຫຼາຍກໍຢູ່ຍາວຢູ່ເຮືອນແຫຼະ. ໂອ້ ເບິ່ງເດ້ ຕອນແລງນີ້ຄົນໄປບຸນນີ້ຊິຫຼາຍເດ້ ຫຼາຍກວ່າມື້ຄືນນີ້ເດ້. ແຕ່ເຮົາກໍຊິໄປອັບເດດຫັ້ນແຫຼະ ເບິ່ງບັນຍາກາດເລື້ອຍໆ ຈົນແລ້ວບຸນພຸ້ນແຫຼະ. ຊ່ວງນີ້ຕ້ອງຖ່າຍແຕ່ງານບຸນຫັ້ນແຫຼະ ແຕ່ລະມື້ເນາະ ອັບເດດ. ຄືນວັນທີ 6 ທີ 7 ຫັ້ນ ຊ່ວງແບບລອຍກະທົງນະ ຖ້າຜູ້ໃດມີຄູ່ມີຫຍັງກໍສາມາດໄປລອຍກະທົງເນາະ. ແລ້ວກໍອັນໃດກໍ ອັນນ່າ ວັນທີ 8 ຕອນເຊົ້າລະມີຊ່ວງເຮືອ ເຮົາຊິໄປຖ່າຍວັນທີ 8 ຕອນເຊົ້າຫັ້ນແຫຼະ ເບິ່ງບັນຍາກາດບຸນຊ່ວງເຮືອ. ປີກາຍກໍໄປຖ່າຍເນາະ ປີກາຍກໍໄປ. ເຮືອເຂົ້າຮ່ວມກໍມີຫຼາຍລຳຢູ່ເນາະ ຈັກ 12 ລຳບໍ່ເນາະ ເຮືອສູດສາຍປະເພນີ ເຮືອຊ່ວງສີພາຍ 55 ສີພາຍບໍ ປະເພນີສາຍ ຈັກລຳກໍ ຫ້າລຳບໍ. ບໍ່ຈື່ຄັກ ເຮົາລົງເມື່ອວານນີ້ທຸກຄົນເນາະ ມີ 11 12 ລຳນີ້ແຫຼະ ເຮືອສູດສາຍແດ່ ເຮືອປະເພນີຍິງແດ່ ເຮືອປະເພນີຊາຍແດ່ ສາມປະເພດ. ເຮົາຊິແຊງລົດຄັນນີ້ໄປໄດ້ບໍ່ນີ້? ລົດຈັກຄັນນັ້ນ. ກະເທີນນີ້ໄປບໍ່ໄດ້ ເຊົາດຽວນີ້. ລົດຈັກຢູ່ນີ້ຊິແຊງໄປບໍ່ໄປ? ນີ້ຕະຫຼາດລາວ. ໂອ້ ແດດແຕ່ເຊົ້າເລີຍທຸກຄົນເອີຍ ມື້ນີ້ນະ. ໂອ້ ນີ້ມັນຫຍັງໄປຂີ່ໄປຢູ່ກາງທາງພຸ້ນ. ສັນຈອນນີ້ ໄປປົກກະຕິຢູ່ ມື້ວັນນັ້ນທິດນີ້ ຖ້າມື້ນັ້ນລົດຢາກຫຼາຍ ຈັນສຸກ ຈັນຮອດສຸກ. ຫຼວງພະບາງ 300 ຈຳປາສັກ 600 ປາຍ ປະໂທ 600 ປາຍກິໂລ. ເຮົາແອບໄປທາງນີ້. ເຊົ້າວັນຈັນທຸກຄົນ ການສັນຈອນ. ລົດເມດ່ວນ BRT ນີ້ເພິ່ນເລື່ອນມານີ້ສອງສາມເທື່ອແລ້ວເນາະ. ບາດນີ້ໜ້າຈະແມ່ນຕົ້ນເດືອນ 7 ເດືອນ 11 ພຸ້ນບໍ່ ຈຶ່ງໄດ້ໃຊ້ ຕາມເຮົາຄິດປະມານນັ້ນພຸ້ນແຫຼະ. ບາງຈຸດບາງບ່ອນກໍແລ້ວລະ ບາງຈຸດບາງບ່ອນກໍຍັງເນາະ ມັນກໍມີຫຼາຍປັດໄຈຄືເຮົາເວົ້າ. ຖ້າຈຸດໃດຢູ່ເປັນບ່ອນກາງທາງນີ້ ບ່ອນອັນນີ້ນີ້ເຮັດກາງຄືນເນາະທຸກຄົນເນາະ. ຖ້າຄືຢູ່ຈຸດຈີນຢູ່ອັນນັ້ນນີ້ ເຂົາເຈົ້າໜ້າຈະເຮັດກາງຄືນເດ້. ໂອ້ ລົດຄັນນັ້ນມາໄວແທ້. ໂອ້ໂຫ ໂອ້ໂຫ ລົດພ່ວງນັ້ນເດ້ ພ່ວງສິນຄ້າ. ໃຫຍ່ເລີຍ. ແຖວນີ້ເຂົາເຈົ້າຂະຫຍາຍອອກອີກເດ້ນີ້ເນາະ. ບາງຈຸດບາງບ່ອນກໍຍັງຂະຫຍາຍບໍ່ທັນໄດ້. ຫຼາຍປັດໄຈ ຫຼາຍເຫດຜົນປະປົນກັນໄປ ຊົ່ວມັນຊິລົງໂຕໄດ້ເນາະທຸກຄົນ. ຄືເຮົາປຸງອາຫານນີ້ແຫຼະ ຊີມບາດໜຶ່ງກໍຍັງຈາງຢູ່ໜ້ອຍໜຶ່ງ ຊີມບາດໜຶ່ງກໍຍັງຈືດຢູ່ ບາງບາດກໍຍັງບໍ່ນົວ ໃສ່ແປ້ງນົວ ໃສ່ເກືອ ໃສ່ໝາກເຜັດ ຊີມໄປ ໃສ່ແບບນີ້ໄປເນາະ ການປຸງແຕ່ງ ຊົ່ວມັນຊິສົມບູນແບບ ມັນກໍຄ່ອນຂ້າງວ່າຢາກນັ້ນໜ້ອຍໜຶ່ງແຫຼະ. ຫຼາຍຄົນຫຼາຍແນວຄິດຫຼາຍຢ່າງ. ສະພາບແວດລ້ອມຫຼາຍອັນຫຼາຍແນວ. ໂອ້ ສັນຈອນຄ່ອງໂຕດີມື້ນີ້ ລົດອັນນັ້ນ ລົດຍັງບໍ່ຫຼາຍ ແຕ່ວ່າທ້ອງຟ້າອາກາດນີ້ປອດໂປ່ງແຕ່ເຊົ້າເລີຍມື້ນີ້ນະ ຮ້ອນແຕ່ເຊົ້າເລີຍແຫຼະ. ຖ້າຜູ້ໃດຊັກເຄື່ອງຊັກຂອງນີ້ ໂອ້ ແຮງດີ. ເຮົາຊັກມື້ວານນີ້ ແຕ່ວ່າຕອນເຊົ້າມັນຝົນຕົກໜ້ອຍໜຶ່ງເນາະ ແຕ່ວ່າແລງໆມາກໍບໍ່ຕົກ. ໂອ້ ຄັນຝົນຕົກໃສ່ບຸນຊ່ວງເຮືອນີ້ບໍ່ມ່ວນແຫຼະ ພໍ່ຄ້າແມ່ຄ້າກໍຊິຮ້ອງໂອກໆກັນແຫຼະ ເພາະວ່າຄັນຝົນຕົກນີ້ຄົນກໍຈະບໍ່ໄປຫຼາຍເດ້. ຝົນຕົກຄົນກໍຈະບໍ່ໄປຫຼາຍ. ຄ່າເຊົ່າກໍຄືເທົ່າໃດເກາະ 3 ຄູນ 3 ແມັດນັ້ນແຫຼະ ມັນ 3 ຄູນ 3 ມົນທົນນະ 19 ລ້ານກີບ ແມ່ນຫຍັງປະມານນີ້ແຫຼະ. ບາງຄົນຈອງແລ້ວ ແລ້ວກໍຂາຍກໍມີ ຂາຍຕໍ່ກໍມີບາງຄົນ. ແຖວນີ້ທາງໜ້າເຮົານີ້ວົງວຽນ. ໂອ້ ນີ້ຕິດກະໂຫຼຮຽບຮ້ອຍໂຕນີ້. ນີ້ບ່ອນທາງໜ້ານີ້ເພິ່ນໃສ່ວົງວຽນ ເພິ່ນເອົາອອກລະ. ມື້ວານນີ້ລົດຕິດເນາະ ວານນີ້ມື້ຊືນລົດຕິດຫຼາຍ. ນີ້ທຸກຄົນ ຢູ່ບ່ອນນີ້ນີ້ ເອົາອອກລະເນາະ. ມື້ວານນີ້ອາຍະຢູ່ນີ້. ອັນນີ້ເພິ່ນກໍທັບມ້າງກົງເຂົ້າໄປໃນພຸ້ນ ເຫັນບໍ່? ຫຍັບເຂົ້າໄປພຸ້ນໃນພຸ້ນ. ນີ້ມັນລື່ນອອກມາເດ້ ແຕ່ວ່າບ່ອນນີ້ເພິ່ນໃສ່ອັນນັ້ນ ນີ້ ໃສ່ວົງວຽນ. ເບິ່ງວ່າເພິ່ນຈະໃສ່ແບບໃດອີກ. ມັນກໍຄືເຮົາເວົ້າ ມັນຕ້ອງໄດ້ໃສ່ ເພື່ອເຮັດໃຫ້ສະດວກ ແບບລົດ ລ້ຽວລົດ ກັບລົດອັນນັ້ນນະ ລ້ຽວລົດເມດ່ວນຫັ້ນນະ ມັນມາສຸດຢູ່ຫັ້ນເດ້ ເສັ້ນທາງຂອງເພິ່ນ ແລວທາງລົດເມ. ແຕ່ເຮົາຈະເຂົ້າໄປທາງຫ້ວຍຫົງເນາະທຸກຄົນ. ນີ້ໄຟແດງຕັນມີໄຊອັນນີ້. ເຂດນີ້ເຂດບ້ານຕັນມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ຖ້າໄປທາງໜ້າຮອດເຂດຫ້ວຍຫົງ ແລ້ວກໍຈະເປັນເຂດເມືອງອັນນັ້ນລະ ເຂດເມືອງຈັນທະບູລີ. ເສັ້ນນີ້ນີ້ລົດກໍສັນຈອນຫຼາຍຢູ່ ຖ້າເປັນມື້ແບບເຂົ້າວຽກເຂົ້າການນະ ມື້ວັນຈັນຮອດວັນສຸກນະ ມີນັກຮຽນນັກສຶກສາ ມີຫຍັງຕ່າງໆ ເພິ່ນໄປວຽກໄປງານເນາະ ໄປຮ່ຳໄປຮຽນ ມີຫຍັງປະມານນີ້ ລົດຄ່ອນຂ້າງວ່າຢາກຫຼາຍຢູ່ ຖະໜົນສາຍນີ້ເນາະ. ມັນໄປຊອດໃສ່ນັ້ນພຸ້ນເດ້ ຖະໜົນເສັ້ນນີ້ໄປຊອດໃສ່ເຂດແຄມຂອງພຸ້ນແຫຼະ ຊອດໃສ່ໂຮງແຮມອາມາລີພຸ້ນແຫຼະ. ຖ້າເຮົາໄປຈົນສຸດເສັ້ນທາງສາຍນີ້ ຊອດໃສ່ເຂດຫາດຊາຍດອນຈັນພຸ້ນເລີຍແຫຼະ. ໂຕນີ້ເພິ່ນເຮັດແລ້ວດົນແລ້ວ ທາງໂຕນີ້ ທາງເບຕົງໂຕນີ້. ເສດຖະກິດຢູ່ສອງຂ້າງທາງ ກິດຈະການຢູ່ສອງຂ້າງທາງນີ້ກະຖືວ່າໂອເຄເນາະ ກະມີຫຼາຍຫັ້ນນະ ແບບຜູ້ຄົນຜ່ານເສັ້ນທາງສາຍນີ້ມັນກະຫຼາຍເນາະ. ຜູ້ຄົນສັນຈອນຜ່ານໄປມາຫຼາຍ ມັນກະຈຶ່ງໂອເຄເດ້ນະ. ແບຣນ ຫຼືວ່າຮ້ານຄ້າມັນຫຍັງຕ່າງໆ ຢູ່ສອງຂ້າງທາງກໍໄດ້ ຖ້າບໍ່ມີຄົນຜ່ານມັນກໍບໍ່ໂອເຄເນາະ. ໂອ້ ສຽງລົດຈັກໄວລຸ້ນຄັນນັ້ນແລ່ນໄປເມື່ອກີ້ ໂອ້ ຢ້ານເນາະ. ບາດລົ້ມມານີ້ ໂອ້ ລົດຈັກນີ້ອັນຕະລາຍເດ້ທຸກຄົນເອີຍ ແລ່ນໄວຫຼາຍກະ ບາດມັນເຮົາຜິດພາດມານີ້. ບ້ານຕັນມີໄຊ ໂອ້ ເຂົ້າໄປເມື່ອກີ້. ອັນນີ້ເຂົາເຈົ້າຂາຍຂອງຢູ່ຂອງກິນ. ເຂດທາງໜ້າເຮົານີ້ເປັນເຂດຫ້ວຍຫົງລະ. ຫ້ວຍຫົງນີ້ຂຶ້ນກັບເມືອງຈັນທະບູລີແລ້ວ ຫ້ວຍຫົງ. ການສັນຈອນວຽງຈັນຍາມເຊົ້າທຸກຄົນເອີຍ. ໂຄງການໂຕຢູ່ເບື້ອງອັນຂວາມືເຮົາເມື່ອກີ້ກໍແລ້ວຫຼາຍ. ໂຕນີ້ບໍ່ໄດ້ມີໄຟແດງແຕ່ກ່ອນເດ້ ບໍ່ໄດ້ມາໃສ່. ນີ້ ໂຕນີ້ມັນເຮັດອັນນີ້ໃສ່ແລ້ວເດ້ບາດນີ້. ນີ້ກໍ່ນີ້ໃສ່. ໂອ້ ລົດໂຄມຫຼາຍເດ້ ມີຮອຍລົດໂຄມ. ລົດຂາບຂຶ້ນໄປເລີຍເດ້. ນີ້ເຮົາເບິ່ງຮອຍຄອນກຣີດນີ້ ມີເສົາແນວນີ້ ຮອຍລົດຂຶ້ນມາ. ເຂົ້າໄປທາງນີ້ ເຂົ້າໄປທາງອັນໂຮງໝໍແມ່ລະເດັກພຸ້ນແຫຼະ ເຂົ້າໄປ ລ້ຽວ ລ້ຽວອັນນ່າ ອັນນັ້ນເຮົານະ ລ້ຽວຂວາມືເຮົາ. ດຽວນີ້ເຮົາໄປຊື້ເນາະ. ໂອ້ ລົດໄຖຄັນນີ້ເນາະ ເອົາໄປໄຖຢູ່ບ້ານເຮົານີ້ຄັກເດ້ນີ້ ຫາເງິນ. ເຊົ້າວັນອາທິດທຸກຄົນ ເຂດຫ້ວຍຫົງ ເຂດບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ລົດເມ. ໂຄ້ງນີ້ມັນເຂດຕະຫຼາດຫ້ວຍຫົງ ເຂດນີ້. ເຊົ້າໆນີ້ຄົນຍັງບໍ່ຫຼາຍເນາະ ບາງຮ້ານກໍຍັງບໍ່ໄດ້ເປີດຊ້ຳ. ມື້ນີ້ວັນທິດນີ້ສ່ວນຫຼາຍຈະປິດຫ້າງຮ້ານ ຢູ່ຕາມສອງຂ້າງທາງນີ້ນະ. ເຂດຫ້ວຍຫົງ ເຂດໜອງທ່າເໜືອລະເຂດນີ້ ໜອງທ່າເໜືອ ແລ້ວກໍຕໍ່ໃສ່ດົນແດງເນາະ. ໂອ້ ເຮືອນຫຼັງນີ້ງາມເລີຍ ເບື້ອງຊ້າຍມືເຮົາ ບັກໃຫຍ່ເລີຍ. ໜອງທ່າ ແລ້ວກໍດອນແດງ ດອນແດງ ແລ້ວກໍດົງປະແຫຼບ. ມີໜອງທ່າໃຕ້ ໜອງທ່າເໜືອເດ້. ເຂດໜອງທ່ານີ້ຖືວ່າກວ້າງຂວາງຢູ່ເດ້ ເນື້ອທີ່ຂອງຂອບເຂດນີ້ນະ ຂອງໜອງທ່ານະ. ໂອ້ ລົດບໍ່ຫຼາຍນີ້ສັນຈອນໂອເຄເນາະ. ຖ້າມື້ບາດລົດຫຼາຍຫັ້ນຍອມເລີຍ. ອັນນີ້ມັນລົດສັນຈອນໄປແບບນີ້ກໍຖືວ່າໂອເຄ ຄ່ອງໂຕດີ. ຜູ້ສາວ ຜູ້ສາວ ຈັກຜູ້ສາວເມຍເຂົາແລ້ວບໍ? ເຮົາໄປບຸນຊ່ວງເຮືອເຫັນຜູ້ສາວຫຼາຍໆເນາະ ຜູ້ສາວນ້ອຍຂຶ້ນໃໝ່ ໂອ້ ບໍ່ຈົກບໍ່ຈິກ ໜ້າຮັກຕະມຸຕະມິຫຼາຍ. ເຮົາລະເຖົ້າແລ້ວ ລຸ້ນສືບທອດລະເນາະ. ປ່ຽນໄປຕາມຊຸດຕາມຊຸດນີ້ແຫຼະທຸກຄົນ ໃນຊີວິດຂອງຄົນເຮົາ. ທຸກມື້ນີ້ຄົນເຮົານີ້ອາຍຸ 60-70 ນີ້ຈະ ໂອ້ ຈະອອດໆແອດໆລະ. ຊຸມື້ນີ້ອາຫານການກິນມັນມີແຕ່ເຄມີເນາະ ຜັກໝີ່ຊີນາງ ແມ່ນຫຍັງຕ່າງໆຫັ້ນນະ ເຂົາເຈົ້າເອົາມາຂາຍຢູ່ຕາມທ້ອງຕະຫຼາດທົ່ວໄປຫັ້ນ ບໍ່ມີດອກວ່າປອດສານພິດນະ. ເຂົາເຈົ້າເຮັດຂາຍກໍໃສ່ປຸ໋ຍໃສ່ຫຍັງເລັ່ງເອົາມາຂາຍ. ຖ້າເຮົາຢາກກິນແບບປອດສານພິດປອດຫຍັງຫັ້ນ ປູກຢູ່ໄຮ່ຢູ່ສວນເຮົາ ຢູ່ເຮືອນເຮົາກິນ ໂອ້ ໂອເຄເນາະ. ແຕ່ວ່າໜ້ອຍຄົນດອກທີ່ມີເວລາໄປເຮັດຢູ່ເຮັດກິນແບບປູກເຮັດແບບນັ້ນນະ. ມີແຕ່ພວກທີ່ຢູ່ບ້ານຢູ່ເຮືອນແບບພໍພຽງນີ້ເພິ່ນໂອເຄຢູ່. ນີ້ຜູ້ສາວຍ່າງຢູ່ເບື້ອງນັ້ນ ຜູ້ສາວ ຜູ້ສາວ. ເຂດນີ້ເຂດດອນແດງລະ ເຂດນີ້ດອນແດງ ແລ້ວກໍໄປຕໍ່ໃສ່ດົງປາແຫຼບ. ເຂ ດເມືອງຈັນທະບູລີແລ້ວເດີທຸກຄົນ ເຂດນີ້ນະ. ນີ້ຂົວດົງປາແຫຼບ ຂົວດິນແດງ ອັນນີ້ເລີນຮອຍຕໍ່ ຂ້າມຂົວໄປນີ້ກໍເປັນດົງປາແຫຼບລະ ທາງຫຼັງເຮົາມາກໍເປັນດອນແດງ. ດົງປາແຫຼບ ດອນແດງນີ້ຂຶ້ນກັບເມືອງຈັນທະບູລີ. ວຽງຈັນຍາມເຊົ້າທຸກຄົນ ຂອງວັນທີ 5 ເດືອນ 10 2025. ຍາວສົມຄວນ ພາເບິ່ງພາຊົມ ຣຽວທາມຍາມເຊົ້າ ອັບເດດການສັນຈອນລາຍວັນ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ ຊົມວິວວຽງຈັນບ້ານເຮົາ ເມືອງລາວບ້ານເຮົາ ຍາມເຊົ້າຫັ້ນນະ. ອັບເດດພາຊົມໄປແຕ່ລະມື້. ອັນນີ້ດົງປາແຫຼບແລ້ວທຸກຄົນ ເຂດນີ້ນະ. ເອົາລົດຄັນນີ້ ເອົາຊິແຊງໄດ້ບໍ່? ຂຸມເນາະ. ທາງປູຢາງນີ້ຕັ້ງເພໄວ. ເປັນຂຸມນ້ອຍໆຢູ່ທຳອິດ ບາດນີ້ລົດໂຕນ ບາດນີ້ບັນໃໝ່ ໂຕນ ບາດນີ້ບັນໃໝ່ ກໍໃຫຍ່ເອົາໃຫຍ່ເອົາ ຂຸມກໍໄດ້. ໄຟແດງຄືບໍ່ເຫັນ. ທາງໜ້າເຮົານະ ເຂດໂຮງກາຍະສິນ ເປັນບົວຢູ່ນຳທາງອັນນີ້ເນາະ ຫຼຸບລົງ. ເຊົ້ານີ້ທີ່ວຽງຈັນ. ເຮົາລ້ຽວນີ້ ລ້ຽວເຂົ້າໄປທາງອັນທົ່ງຕູມ. ເປັນບົວ ອັນນີ້ເຂດບ້ານທົ່ງຕູມທຸກຄົນ ຍາມເຊົ້າ. ເຮືອນຫຼັງເມື່ອກີ້ເບິ່ງອັນນັ້ນເຮົາ ເຂົາເຈົ້າມ້າງອອກລະ. ທົ່ງຕູມ ແລ້ວກໍຕໍ່ໃສ່ເຂດຕະຫຼາດແລງໜອງດວງລະອັນນີ້. ໂອ້ ແດດແຕ່ເຊົ້າເວີຍມື້ນີ້ນະເນາະ ຮ້ອນເປື້ອງໆເລີຍ. ວຽງຈັນຍາມເຊົ້າ. ອັນນີ້ເປັນຖະໜົນອາຊຽນເຕ້ 2 ແລ້ວນີ້. ຍາມເຊົ້າມື້ນີ້ປະມານນີ້ແຫຼະ ແດດຕໍ່ມາກະທ້ອງຟ້າປອດໂປ່ງ. ໂອ້ ວິວງາມ ທ້ອງຟ້າຂຽວອຶ້ມທຸ່ມ ເປັນສີຟ້າເນາະ. ໄປທັນຢູ່ບໍ່ນີ້? ກໍພໍດີໄຟຂຽວ. ເຂດນີ້ມີເສດຖະກິດຄົນຈີນແດ່ ຄົນລາວແດ່ ປະປົນດຽວຢູ່ ເຮັດຮ້ານເຮັດຫຍັງຢູ່ແຖວນີ້. ທາງໜ້າໂຮງແຮມແລ້ວຫຼາຍລະ ອີກບໍ່ດົນກໍມີຕຶກສູງຂຶ້ນນີ້ແຫຼະ. ຢາກໃຫ້ມີຫຼາຍໆຂຶ້ນເລື້ອຍໆຢູ່ບ້ານເຮົານະ ຕຶກສູງໆ. ລິບນີ້ໂອ້ລົມທັກທາຍສະບາຍດີທ່ານຜູ້ຊົມເນາະ. ທາງໜ້ານີ້ເຈີໄຟແດງ. ຖ້າເຮົາລ້ຽວອັນຂວານີ້ໄປພຸ້ນແຫຼະ ສອດໃສ່ຄິວລົດເມສາຍເໜືອພຸ້ນ. ລ້ຽວຊ້າຍກໍໄປສອດໃສ່ເຂດໂຮງກາຍະສິນ ເຂດອັນນ່າ ສວນພະຍາຟ້າງຸ່ມເນາະ ຖະໜົນອາຊຽນເຂດນັ້ນ ຖະໜົນໄກສອນພົມວິຫານ. ໂອ້ຍ ແມ່ນຫຍັງຕອນທ້າຍມາແລ້ວເວົ້າຜິດໆຖືກໆ ຖະໜົນອັນນ່າ ສຸພານຸວົງເນາະ ເຂດຊ້າງສາມຫົວ. ວຽງຈັນບ້ານເຮົາຍາມເຊົ້າ. ພາເບິ່ງການສັນຈອນ ອັບເດດການສັນຈອນລາຍວັນ ສະພາບການສັນຈອນເນາະ. ນີ້ໄປສະຖານີໂດຍສານສາຍເໜືອ ໄປຊື້ກໍໄດ້ ເຂົ້ານີ້ກໍໄດ້ ແຍກ. ຖ້າໄປຊື້ນີ້ຕ້ອງອ້ອມໄປທາງສີໄຄພຸ້ນໄປ. ເຮົາລ້ຽວອັນຂວານີ້ໄປໜ້າຈະໄວກວ່າ ອ້ອມໄປທາງສີໄຄໄປວັດໄຕພຸ້ນ ແຕ່ກໍຮອດຄືກັນ ແຕ່ມັນໄກເນາະ. ນີ້ເຮົາເຂົ້າສູ່ໃນເຂດເມືອງສີໂຄດຕະບອງແລ້ວເດ້ ເຂດນີ້ນະ. ການສັນຈອນຍາມເຊົ້ານີ້ ຖະໜົນອາຊຽນຕີ 2. ອັບເດດພາຊົມເລື້ອຍເຮົາກໍໄດ້ເນາະ. ໂອ້ ລົດບໍ່ຫຼາຍບັດນີ້. ວຽງຈັນຍາມເຊົ້າ ແຖວທາງໜ້າເຮົານີ້ຊ່າງກ້ຽງແລ້ວ ເຂດນີ້ນະ. ເຂດເສດຖະກິດຄົນຈີນໃນວຽງຈັນຫຼາຍແລ້ວ ໄຊນາທາວໃນວຽງຈັນລະເຂດນີ້ນະ. ເອົາເຂົ້າໂຮງແຮມເຂົາເຈົ້ານີ້ ເອົາໂຮງແຮມທາງໜ້າໄປພຸ້ນ. ເອົາ ຄລິບນີ້ປະມານນີ້ຊະທຸກຄົນ. ໂອ້ ຍາວພໍສົມຄວນເນາະ ອັບເດດມາ. ເອົາໄວ້ພົບກັນໃໝ່ຄລິບຖັດໄປທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ. ມືດເລີຍ ເຂົ້າມາບ່ອນຈອດລົດ ພາກຄິງ. ເອົາ ພົບກັນໃໝ່ທຸກຄົນ.